ບ່າວແມວ ຮັກແມ່ Channel ເນາະ. ອັນນີ້ ມື້ນີ້ຊິມາກິນໝີ່ຈີນ ຊື້ອັນນ່າ ຢູ່ຊຸບເປີມາເກັດມາວານນີ້ເນາະ. ມາລອງແກະເບິ່ງໃນກັນເລີຍ. ຂ້າງໃນກ່ອນເປັນຈັ່ງໃດ? ໂອ້ ຝາກະຄັກຢູ່. ມັນແຖມໄມ້ຖູໜຶ່ງອັນເນາະ ມີສຽມເຕາະ. ບ່າວແມວບໍ່ເຄີຍກິນຈັກເທື່ອ. ນີ້ຄືຊິແມ່ນເຄື່ອງປຸງມັນເນາະ ມີຫຼາຍຢ່າງຢູ່. ໂອ້ ມີສອງຊັ້ນ ເປັນເຄື່ອງປຸງເນາະ. ດຽວເຮົາເອົາໄປຕົ້ມກັນ ແລ້ວມາກິນນຳກັນເນາະ ວ່າຊິເປັນແນວໃດ. ເອີຍ ມາຢອງ ມາຢອງ ໄປ ໄປຕົ້ມກັນ. ຄິດ ໃຈຄິດເນາະ ມາເປັນຫຍຸ້ງຍາກສຸດ ແຕ່ຜົນທີ່ໄດ້ພີ່ນ້ອງເອີຍ ເບິ່ງດູ ຫຼັງຈາກເຮັດສຳເລັດ ວ້າຍ ລອຍ ເຫັນໄໝ ມີແຕ່ໜໍ່ກັບ ເປັນຕາແຊບຈັກດີ. ລອງຊິມເບິ່ງກ່ອນເນາະ ແຕ່ເຜັດ ເຜັດໄດ້ເນາະ. ແຕ່ລົດຊາດກໍໄດ້ເລື່ອງຢູ່. ເປັນແບບນີ້ ແຕ່ກໍແຊບເລີຍ. ເສັ້ນນີ້ກໍໄດ້ເລື່ອງ. ນ້ຳບໍ່ຮ້ອນດີປານໃດ. ແຊບຫວະ? ມັນມີ ມັນຝຣັ່ງ ຄິດວ່າຊິເປັນໝີ່ເຜັດ. ມື້ສວຍກໍວ່າຊິກິນໝີ່ລະ ພໍດີເຂົາເຈົ້າຢຳຜັກ. ມື້ແລງກໍເລີຍຈັດຊະ ໝີ່ຈີນວ່າຊັ້ນເດ. ເຜັດໄດ້ໜ້ອຍໜຶ່ງ ແຕ່ວ່າມີນ້ອງສາວເນາະ ເພິ່ນວ່າໂອນເງິນມາໃຫ້ແລ້ວ ຢາກໃຫ້ກິນອັນນ່າ ໝີ່ເຜັດໃຫ້ເບິ່ງແດ່ວ່າຊັ້ນ. ມື້ໜ້າເດີ ກຽມກະເພາະໄວ້ກ່ອນ ບາດມັນຊິເຈັບກະເພາະພຸ້ນ. ໝີ່ເຜັດ 1 ລ້ານຊູ ເພິ່ນວ່າໃຫ້ກິນສີ່ກ່ອງວ່າຊັ້ນເດ. ເຜັດອັນນັ້ນ ເຮົາວ່າຕົວເອງລືມໃສ່ໝາກເຜັດດອກ ເຫັນໄໝ ກໍເຜັດແລ້ວ. ແຊບ ໜ້າລອງກິນເບິ່ງກໍໄດ້ ບໍ່ເຊື່ອ. ສຳລັບທ່ານໃດຢາກໃຫ້ກິນຫຍັງກໍຄອມເມັນມາເບິ່ງ. ແຕ່ປົກກະຕິຂອງບ່າວແມວລະມັກກິນແຕ່ໝີ່ ອາຫານມັກ. ດ້ລອງເນາະ ບໍ່ວ່າຈະເປັນລົດໃດລົດໃດ. ເຫັດເນາະ ນີ້ເຫັດຂະໜຸ່ນ ພາສາອັນນະ ສະຫຍາມ ບໍ່ແກ້ວເອີ້ນເຫັດທະໂລະ ເຈົ້າວ່າບໍ່ແກ້ວເອີ້ນຫຍັງ ແຕ່ບ້ານຂ້ອຍເອີ້ນເຫັດທະໂລະ. ສົງໄສຄືຊິບໍ່ໝົດເນາະ. ມັນເປັນແມງຫຍັງ ບໍ່ຮູ້. ເລືອກ ມື້ໜ້າ ໜ້າຈະໄດ້ຊອຍຈຸ. ຈົບສ່ຳນີ້ກ່ອນ ພໍ ບໍ່ເບິດ. ຈະແຊບ ແຊບຢູ່ ສະໄຕອາຫານຈີນ ຈະມັນໆເນາະ ສ່ວນຫຼາຍຈະເນັ້ນມັນ. ໜ້າຈັດອີກ ເຮີ້. ຈົບພຽງສ່ຳນີ້ກ່ອນ ມື້ໜ້າເຈີກັນໃໝ່ເນາະ ຄລິບໜ້າ. ຝາກກົດໄລ ກົດແຊ ກົດຊັບຕະໄຄ ກົດຕິດຕາມ ກຳລັງໃຈເດີ.